ການອະນຸເຄາະຄົນອື່ນດ້ວຍການຊັກຊວນໃຫ້ເຂົາເຂົ້າເຖິງພະພຸດທະເຈົ້າ, ພະທຳ, ພະສົງເປັນສະລະນະ. ອານົນ, ພວກເຈົ້າທັງຫຼາຍຄວນອະນຸເຄາະຊົນເຫຼົ່າໃດ ແລະ ຊົນເຫຼົ່າໃດທີ່ສຳຄັນຖ້ອຍຄຳທີ່ຄວນຟັງ, ຊົນເຫຼົ່ານັ້ນຈະເປັນມິດ, ອາມາດ, ຍາດ ຫຼື ສາຍໂລຫິດກໍຕາມ. ພວກເຈົ້າທັງຫຼາຍຄວນຊັກຊວນໃຫ້ມາຕັ້ງໝັ້ນ ດຳລົງຢູ່ໃນຖານະສາມປະການ. ສາມປະການເປັນຢ່າງໃດ? ຄື ຄວນຊັກຊວນໃຫ້ເຂົ້າມາຕັ້ງໝັ້ນ ດຳລົງຢູ່ໃນຄວາມເຫຼື້ອມໃສຢ່າງບໍ່ຫວັ່ນໄຫວໃນພະພຸດທະເຈົ້າວ່າ ເພາະເຫດຢ່າງນີ້ຢ່າງນີ້ ພະຜູ້ມີພະພາກເຈົ້ານັ້ນເປັນພະອະລະຫັນ, ຕັດສະຮູ້ຊອບໄດ້ໂດຍພະອົງເອງ, ເປັນຜູ້ເຖິງພ້ອມດ້ວຍວິຊາ ແລະ ຈະລະນະ, ເປັນຜູ້ໄປແລ້ວດ້ວຍດີ, ເປັນຜູ້ຮູ້ໂລກຢ່າງແຈ່ມແຈ້ງ, ເປັນຜູ້ສາມາດຝຶກຄົນທີ່ຄວນຝຶກຢ່າງບໍ່ມີໃຜຍິ່ງກວ່າ, ເປັນຄູຂອງເທວະດາ ແລະ ມະນຸດທັງຫຼາຍ, ເປັນຜູ້ຮູ້, ຜູ້ຕື່ນ, ຜູ້ເບີກບານດ້ວຍທຳ, ເປັນຜູ້ມີຄວາມຈະເລີນຈຳແນກທຳສັ່ງສອນສັດດັ່ງນີ້. ສອງ, ຊັກຊວນໃຫ້ມາຕັ້ງໝັ້ນດຳລົງຢູ່ໃນຄວາມເຫຼື້ອມໃສຢ່າງບໍ່ຫວັ່ນໄຫວໃນພະທຳວ່າ ພະທຳເປັນສິ່ງທີ່ພະຜູ້ມີພະພາກເຈົ້າຕັດໄວ້ດີແລ້ວ, ເປັນສິ່ງທີ່ຜູ້ສຶກສາ ແລະ ປະຕິບັດຍ່ອມເຫັນໄດ້ດ້ວຍຕົວເອງ, ເປັນສິ່ງທີ່ປະຕິບັດໄດ້ ແລະ ໃຫ້ຜົນໄດ້ບໍ່ຈຳກັດການ, ເປັນສິ່ງທີ່ຄວນກ່າວແກ່ຜູ້ອື່ນ, ທ່ານຈົ່ງມາເບິ່ງເຖີດ. ເປັນສິ່ງທີ່ຄວນນ້ອມເຂົ້າມາໃສ່ຕົວ, ເປັນສິ່ງທີ່ຜູ້ຮູ້ກໍຮູ້ໄດ້ສະເພາະຕົນ ດັ່ງນີ້. ສາມ, ຄວນຊັກຊວນໃຫ້ມາຕັ້ງໝັ້ນດຳລົງຢູ່ໃນຄວາມເຫຼື້ອມໃສຢ່າງບໍ່ຫວັ່ນໄຫວໃນພະສົງວ່າ ສົງສາວົກຂອງພະຜູ້ມີພະພາກເຈົ້າ ເປັນຜູ້ປະຕິບັດດີແລ້ວ, ເປັນຜູ້ປະຕິບັດຕົງແລ້ວ, ເປັນຜູ້ປະຕິບັດໃຫ້ຮູ້ທຳເຄື່ອງອອກຈາກທຸກແລ້ວ, ເປັນຜູ້ປະຕິບັດສົມຄວນແລ້ວ, ໄດ້ແກ່ບຸກຄົນເຫຼົ່ານີ້ຄື ຄູ່ແຫ່ງບຸລຸດສີ່ຄູ່, ນັບຮຽງໂຕໄດ້ແປດບຸລຸດ. ນັ້ນແຫຼະຄືສົງສາວົກຂອງພະຜູ້ມີພະພາກເຈົ້າ, ເປັນສົງຄວນແກ່ສັກກາລະທີ່ເຂົານຳມາບູຊາ, ເປັນສົງຄວນແກ່ສັກກາລະທີ່ເຂົາຈັດໄວ້ຕ້ອນຮັບ, ເປັນສົງຄວນຮັບທັກຂີນາທານ, ເປັນສົງທີ່ບຸກຄົນຄວນທຳອັນຊະລີ, ເປັນສົງທີ່ເປັນນາບຸນຂອງໂລກ, ບໍ່ມີນາບຸນອື່ນຍິ່ງກວ່າ ດັ່ງນີ້.